ໄລ່ໄດ້ບໍ່ງາມ ສົ່ງໄດ້ງາມ ມັກສົ່ງວ່າຊັ້ນ. ອີນີ້ເວົ້ານະ ນ້ອງມັກອີສົ່ງ ນ້ອງມີຜົວແລ້ວ ນ້ອງບໍ່ຕ້ອງໄປວ່າມັກຜູ້ນີ້ຜູ້ນັ້ນ. ບໍ່ດີ ເຂົາເອີ້ນເປັນຄົນບໍ່ດີ. ເຫັນຜູ້ໃດງາມກໍແຕ່ ບໍ່ຕ້ອງໄປເອົາ ຂອງເຂົາ. ຜົວເຂົາ ເມຍເຂົາ. ໄອ້ຄິງມາ ເຂົາປະຕັງ ເຂົາເອົາຜູ້ສາວບໍ່ໄດ້ເດັດຂາດເນາະ. ປາ ບໍ່ອາບ ບໍ່ຮູ້ຢູ່. ແລະນີ້ ໂອ້ຍ ພໍ່ບໍ່ຮູ້ຢູ່ ເຮືອນກໍບໍ່ປົກ. ໂອ້ຍ ພີ່ ຖານະເຮົາບໍ່ໄດ້ມາຢູ່. ອ້າວ ເປັນເຮືອນນີ້ເຂົາມ້າງ ເຂົາຈູດ. ໂອ້ ຜູ້ໃດຊິຈູດ? ໃຜຊິຈູດ? ເອົາ ຫາ ຜູ້ໃດຊິຈູດ? ຜູ້ໃດມີສິດມີອຳນາດໃສມັນຊິມາຈູດເຮືອນນີ້? ໂອ້ຍ ຖານະເຮົາໄປໄກໆ ໄປເລິກໆ. ຢ່າ ລີ ເນາະ ທາງແພງກໍບໍ່ໄດ້ມາປຸກ ຕັ້ງນ້ອງສາວ ອີຕິກກໍບໍ່ຢູ່ ອີຈັນກໍບໍ່ຢູ່ ອີແພດກໍບໍ່ຢູ່. ຢ່າ ຢ່າ ເພິ່ນເອົາໄປໝົດ. ໄປເລີຍ ໄປເລີຍ ໄປມື້ນີ້ເລີຍ ໄປ ໄປແມ ໄປມື້ນີ້ ໄປ ໄປແມ ໄປເລີຍ ໄປແມ ໄປດຽວນີ້ເລີຍ ໄປແມ ໄປ. ຄັນຢາກເມືອລະໄປ ກຽມເຄື່ອງໄວ້ ອີພໍ່ຊິໄປສົ່ງໄວ້ ໄປ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ກໍຖືວ່າຫຼັງຈາກທີ່ບ່າວບຸນນຳໄດ້ເດີນທາງມາແຕ່ບ້ານນາແວ່ນເນາະ ພີ່ນ້ອງເນາະ ກໍຖືວ່າມີຂ່າວຮ້າຍເນາະ ຂ່າວບໍ່ດີແຫຼະພີ່ນ້ອງເອີຍ. ອ້າຍຍົງກໍຈະພະຍາຍາມໜີເຂົ້າປ່າອີກແລ້ວເນາະ ຊັ້ນກໍຊິໄດ້ເບິ່ງຊອກກ່ອນ. ໂທລະສັບນ້ອງເອົາໄວ້ແລ້ວບໍ່? ອັນໂທລະສັບຂ້ອຍເອົາໃຫ້ເຂົາຢູ່ຊະ. ໂອ້ ອັນນີ້ກໍລືມຂຶ້ນ. ສະໄດອ້າຍຍົງໄປໃສເພາະ ເຫັນບໍ່? ເອົາ ບໍ່ເຫັນ. ນົກກະເຊາະເມື່ອກີ້ນີ້ນະ. ແມ່ນລັກໄປແລ້ວຕິ? ເບິ່ງ ໂທຫາແມ່ເຖົ້າມີກ່ອນ. ຍົງ ຍົງເອີຍ ຍົງ ລີ ລີໄປສວນຕິ? ລີໄປສວນຕິ ຫຼືວ່ານອນນີ້. ໂອ້ ຫູຫູ ສອງຜົວເມຍນີ້ຂີ້ເຈຍຄົນຫໍ່. ບໍ່ໄດ້ໄປເຮັດວຽກຕິມື້ນີ້? ຮ້ອນເລີຍ ຮ້ອນ. ແລ້ວຊັ້ນໃດ ລູກໄປໃສລະ ຄືບໍ່ເຫັນລູກລະດຽວນີ້? ມັນຢູ່ໃນນີ້. ຢູ່ໃສ? ຢູ່ນີ້ນີ້. ເຫັນລູກບໍ່? ເນຍກໍໄດ້ຍິນວ່າຢາກໄປປ່າອີກແລ້ວ. ໂອ້ ເນາະ ໄປກໍຢ່າແຫຼະ ເຮັດແນວໃດ ເຮົາຫ້າມບໍ່ໄດ້ດອກ. ໂອ້ ອັນນີ້ ໂອ້ ນີ້ ຢູ່ນີ້. ຢາເອ ເປັນຈັ່ງໃດ? ໂອ້ ປະຕູແລ້ວລະເນາະ. ຄັກພີ່ນ້ອງບັດນີ້. ຈັ່ງໃດ ລູກຢາກໄປປ່າເນີ ເນີ ລູກຢາກໄປປ່າ. ລູກບໍ່ຕ້ອງຕາແດງ ເວົ້ານຳອີ່ພໍ່ດີໆ. ຄັນຢາກໄປແລ້ວ ອີ່ພໍ່ຊິໄປສົ່ງ. ຢາກໄປປ່າເນີ ໄປແນ່. ເບິ່ງ ເບິ່ງ ຢ່າ ເບິ່ງ ຢ່າ ເບິ່ງ ຢ່າ ເບິ່ງ ເບິ່ງດີໆ. ໄປຫຼືບໍ່ໄປ? ເຮີ້ຍ ເບິ່ງ ຢ່າ ເບິ່ງໜ້າ ຢ່າ ໄປເນີ. ຄັນໄປແລ້ວຊິໄປສົ່ງ ບໍ່ຕ້ອງມາໄຫ້ແນວນີ້. ຢາກໄປປ່າຊິ ເບິ່ງ ຢ່າ ເບິ່ງໜ້າ ຢ່າ. ເມຍໂທລະສັບກໍຊື້ໃຫ້ຕັ້ງໜ່ວຍແລ້ວ ຍັງວ່າຊິຢາກໄປປ່າ. ຜູ້ໃດຊວນ? ໄດ້ຍິນວ່າແມ່ເຖົ້າມີເນີ ແມ່ເຖົ້າມີຊວນໄປເນີ. ລອງຕອບດີໆດູ. ສາວນົກ ອັນວ່າແມ່ເຖົ້າ ວ່າເພິ່ນວ່າແມ່ເຖົ້າມີຊວນໄປວ່າຊັ້ນ. ຮະ ຊິມາຖາມເບິ່ງ ຄັນວ່າຢາກໄປກໍບອກດີໆ ອີ່ພໍ່ຊິໄປສົ່ງ. ອີ່ພໍ່ຈະເອົາລົດຫັ້ນໄປສົ່ງຮອດບ່ອນອັນທາງສຸດ ແລ້ວກໍຍ່າງໄປ ຄັນຢາກໄປນະ. ນະ ມາຖາມອີ່ພໍ່ດີໆດູ ເບິ່ງດູ. ຍົງລຸກໂລ ເອົາໂທລະສັບມາໃຫ້ອ້າຍ ອ້າຍຫຼິ້ນໂລ. ຊາກຄົນນັ້ນເນາະ ໃຊ່ຄືນະ. ຄັນຊິໄປປ່າລະໄປ ໂທລະສັບນີ້ເອົາໄວ້ໃຫ້ຜູ້ ເອົາໄວ້ຢູ່ນີ້ພໍ່ພີ້. ຄັນກັບມາແລ້ວພໍ່ຊິໃຫ້ຫຼິ້ນ. ໄປປ່ານີ້ພໍ່ເອົາໄປນຳເດ້ໂທລະສັບນະ. ເອົາໄປໂທລະສັບໃຫ້ອ້າຍຫຼິ້ນເລີຍ. ເຮີ້ຍ ໃຫ້ນຸ່ນຫຼິ້ນ ໄອ້ນຸ່ນຢູ່ພີ້ອະ. ຂ້ອຍຢູ່ພີ້ ຂ້ອຍຫຼິ້ນຕະຫຼອດ. ຂ້ອຍເຮັດວຽກນຳອ້າຍນີ້ເດ້. ແມ່ນຫຍັງ ເຮັດໃຫ້ຢູ່ດີກິນດີຫຍັງວ່າ. ຍົງ ລຸກ. ບໍ່ ຍາຍ ອັນ ລອງເວົ້າດີໆດູ ເບິ່ງ ຕັ້ງລົມອີ່ພໍ່ດີໆດູ. ລົມດີໆກ່ອນ. ມາລົມດີໆເດີ ມາ. ອີ່ພໍ່ບໍ່ຮ້າຍດອກໄປ ຄັນຢາກໄປອີ່ພໍ່ກໍຊິໄປສົ່ງໄປ. ຢາກກິນຂະໜົມ ອ້າຍຊິໄປຊື້. ເອີ ຢາກກິນຂະໜົມກໍຊິຊື້ໃຫ້. ແມ່ເຮືອນເຮັດບໍ່ງາມແມ່ນບໍ່? ພຸ້ນນະ ປ່ອງອຽມຈອກຈອດໝົດແລ້ວ. ຕ້ອງໃຫ້ລະຍົງ ກໍໂດຍຊວນນະມີ. ເຂົາວ່າແມ່ເຖົ້າມີສວນດຽວນີ້ນະ. ແມ່ນເອີ ແມ່ເຖົ້າມີສວນເອີ ບອກດູ. ໄປ ຄັນຢາກເມືອລະໄປ ກຽມເຄື່ອງໄວ້ ອີ່ພໍ່ຊິໄປສົ່ງໄວ້ ໄປ. ໄປລຸກ. ອັນນີ້ແຫຼະເຂົາວ່າຄົນປັນຍາອ່ອນນະ ເຮັດແນວກໍໄຫ້ແນວນີ້ແຫຼະ ຄົນປັນຍາອ່ອນ ຄົນຈາ ຄົນໂງ່ສຸດແລ້ວນີ້ນະ ຄົນບໍ່ມີແນວຄິດ ຄົນບໍ່ສະຫຼາດ ຄົນເອົາຕົວເອງບໍ່ລອດ ຄົນຈາ ຄົນໂງ່. ໄປ. ນີ້ແຫຼະເຂົາວ່ານະ. ລຸກ. ລ້ຽງໝາມັນຍັງເຝົ້າບ້ານ ລ້ຽງຄົນຂີ້ຄ້ານມັນເປືອງຂອງຢູ່ຂອງກິນ. ເຮີ້ຍ ແນວນີ້ແຫຼະ ບັດນີ້ບໍ່ໄດ້ແຄໄດ໋ ຢາກເມືອກໍເມືອ ເມືອກໍເມືອດີໆ ບໍ່ຕ້ອງໄຫ້ ບອກເຂົາ ຄັນຢາກເມືອນະ. ບອກມື້ໜຶ່ງກໍອາຍເຂົາ. ເຮັດຫຍັງກະໄຫ້ ເວົ້າຫຍັງກະໄຫ້ ໃຜຊິບໍ່ເຫຼືອອົດເຫຼືອທົນລະພີ່ນ້ອງເອີຍ. ແມ່ກໍຢູ່ນີ້ ພໍ່ກໍຢູ່ນີ້ ມັນຈະໄປມົນຫາໃຜ? ຄືໂດຍຊວນໄປ ມີ ແມ່ເຖົ້າມີເນີ ຊວນໄປນະເນີ ຊວນນັ້ນໄປປ່າ ໄດ້ຍິນເຂົາ ໄດ້ຍິນມັນເວົ້າເດ້. ເບິ່ງ ລອງລົມດີໆກັນ. ລູກຊາຍກໍວ່າໄປປ່າ ວ່າໄປປ່າ ແມ່ບໍ່ໄປ. ເອີ ແມ່ຢູ່ບ້ານນີ້. ໄດ້ຍິນໄອ້ຍົງວ່າ ອີ່ແມ່ນີ້ຊວນໄປປ່າ ບໍ່ແມ່ນຕິ? ບໍ່ແມ່ນ. ນ່າ ມັນຂີ້ຕົວະອີກແລ້ວເນາະ. ຕົວະແລ້ວ. ເອີ. ເປັນແນວໃດລີ ບັກຍົງຊິໄປປ່າເຮັດແນວໃດ? ຮະ ນະ ບັກຍົງ ບັກຍົງຊິໄປປ່າເຮັດຈັ່ງໃດ ໃຫ້ມັນໄປບໍ່? ບໍ່ໄປ ບໍ່ເວົ້າລະ. ອ້າວ ເວົ້າດີໆແມ່ນະ ນີ້ນະລູກຕົວເອງນະ. ລຶກຈຶກ ລຶກຈຶກຫັ້ນອີກນີ້ກໍໄດ້. ໂອ້ ຕາຍແລ້ວແບບນີ້ນະ. ຖືວ່າອີ່ແມ່ບໍ່ໄດ້ຊວນເນາະ. ແລ້ວອັນນັ້ນບໍ່ ເຂົາອີ່ຄິງ ອັນ ເຂົາມາເອົາແລ້ວເຂົານະ. ໂອ້ ເອົາ ໂອ້ ແມ່ນເຂົາໝົດລົງເນາະ. ພໍດີໝົດເຄິ່ງໜຶ່ງເນາະ. ບໍ່ ອັນນີ້ຊິປອກເຄິ່ງກໍອັນນີ້ມັນຕັກແຕ່ວັນນີ້ ບໍ່ໄດ້ຕື່ນກໍ ເຂົາລົງບໍ່ເອົາ. ເອີ ຢ່າມັນ ເອີ ຢ່າມັນ. ເງິນຄ່າມັນຕົ້ນເດ້. ກິນນຳກັນເນາະ. ເງິນກັນ ບໍ່ແມ່ນເງິນອ້າຍ. ໄປບັກຍົງຍັງບໍ່ໄປນຳເຂົາຕອນນັ້ນ. ຈັກໄປກິນໝາກມ່ວງ ຂີ່ລົດພໍ່ບ້ານເພິ່ນມາ. ອັນນີ້ກໍປຸກ ສູບແຕ່ຢາປຸກນີ້ນະ ນີ້ກໍຕາຍຍ້ອນສູບຢາຫັ້ນ. ສີ່ຫ້າຫຼັງຄາເຮືອນກໍໄດ້ກິນ. ຕາຍ ຕາຍ ຕາຍ. ນັ້ນແຫຼະພີ່ນ້ອງເອີຍ ຕາມໃຈແຫຼະ ຊິໄປກໍໄປ ບໍ່ໄດ້ຫ້າມແຫຼະ ບັດນີ້ໄດ້ບອກກັນເດີ ຜູ້ໃດຢາກໄປ ໄປໂລດ ປ່ານະ ບໍ່ຫ້າມ ໄປໂລດ. ເອົາໝາກມ່ວງຫັ້ນມາ. ອັນນີ້ຢາກໄປກໍໄປເດີ. ເອີ ເອີ ນັ້ນທີ່ ບາງເທື່ອມັນກໍຢາກກິນໝາກມ່ວງເນາະ. ເອົາແຕ່ວ່າ ລອງເບິ່ງ ຄັນຜູ້ໃດຊິໄປກໍຜ່ານໄປເດີ. ມື້ອື່ນ ມື້ອື່ນເຮັດວຽກ. ລີບມາລົມລູກດູ ຄັນລູກຢາກໄປ ອ້າຍຊິໄປສົ່ງໄປ ຄັນຫາລູກໄປນະ. ຢາກເຈາະລະໝູ່ຍັງ ເວົ້າດີໆໂລດ ມາຍົງ. ສາວລີມາລະພີ່ນ້ອງເອີຍເນາະ ສາວລີມາລະ ມາລົມ ຮະ. ເຮົາລາວມາລົມລູກລອງດູ ຄັນວ່າໄປກໍຊິໄດ້ໄປສົ່ງ ໂອ້ ຊິຂີ່ລົດໄປສົ່ງ ລົມລູກດູ. ໝູ່ໄປໝົດ ເຂົາເບິ່ງເຂົາເວົ້າແຄບ ຢ່າມັນ ໝູ່ໄປໝົດ ໝູ່ເຂົາເບິ່ງ ອີນູນບໍ່ຢູ່ ອີເດີກໍບໍ່ຢູ່ ອີຕິກກໍບໍ່ຢູ່ ເຂົາເບິ່ງ ເບິ່ງ ອ່ະ ກໍມື້ນັ້ນຄັກບອກເດ້ ມັນຊິຈ້າຈິໂງ່ຫຍັງແທ້ວ່າ ໝູ່ໄປກໍໝູ່ກໍມາ ໝູ່ກໍໄປວຽກເນາະ ໄປວຽກຊື່ໆ ກໍຄອບເດ້. ຄັນມັນຈ້າສ່ຳນັ້ນແລ້ວກໍຢ່າຂອງມັນແຫຼະ ບໍ່ຖ້າລ້ຽງຄົນແບບນີ້ນະ ລ້ຽງໄປມັນກໍຊິເປັນອັນຕະລາຍຕໍ່ບ້ານຕໍ່ເມືອງຊັ້ນແຫຼະ. ຊວນໄປຊະວ່າບໍ່ໄປ ພຸ້ນ ໄຫ້ສັກແງກໆແລ້ວ ມື້ໜຶ່ງກໍສັກ ສັກ ສັກຂຶ້ນ ມື້ໜຶ່ງກໍຕາຍຫັ້ນນະ. ຊິມີປະໂຫຍດປະໂຫຍດຫຍັງ ຄົນບໍ່ມີປັນຍານະ. ໄປ ໄປໂລດ ບໍ່ຫ້າມເດີ ບໍ່ໄດ້ວ່າຊິ ບໍ່ໄປແລ້ວລູກ ບໍ່ໄປແລ້ວລູກ ບໍ່ໄດ້ຫ້າມແລ້ວ ຢາກໄປ ໄປໂລດ ດຽວນີ້ນະ ບໍ່ໄດ້ຫ້າມແລ້ວ. ໄປປ່າໄປບໍ່ໄດ້. ອີແມ່ບໍ່ໃຫ້ໄປເດີ ຢູ່ນຳລູກເດີ. ໂອ້ຍ ຕາຍເຈັບເສັ້ນພີ່ນ້ອງເອີຍ. ນີ້ປະຕູເຮືອນເຂົາເຮັດບອມງາມໃຫ້ແລ້ວພຸ້ນ. ກາຍສ່ຳນີ້ຈະເອົາສ່ຳໃດອີກ? ກາຍນີ້ກັນກໍບໍ່ຊ່າງຊິວ່າແລ້ວເດ້. ເຮືອນປຸກໃຫ້ຢູ່ ເຂົ້ານ້ຳຊອກໃຫ້ກິນ ດິນແລ່ນໃຫ້ຈົນມີເປັນຂອງຕົວເອງ. ກາຍສ່ຳນັ້ນກໍໄປຕາຍແລ້ວກໍເກີດໃໝ່ຊະ 10 ຊາດພຸ້ນແຫຼະ ຈຶ່ງພົບນະ. ບໍ່ໄດ້ສະອອນແລ້ວດຽວນີ້ນະ. ບໍ່ຢາກໃຫ້ໃຜມາຂັດອີກລະ ຢາກຢູ່ກໍຢູ່ ຢາກໄປກໍໄປ ແນວນັ້ນເດ້. ນາງອັນນີ້ຄືກັນ ເລິກໆເຈິກໆ ຢ່າໄປເລິກເຈິກເດີ. ຕອນແຈະກັນເອົາຫຍັງມາແຈະວ່າ ໃຫ້ລູກອອກມາຫຍັງຄືດື້ໝົດສູ່ຄົນເນາະ. ແມ່ອ້າຍ ແມ່ນອ້າຍ ເຂົາຕື່ນມາແລ້ວກິນເຂົ້າກິນນ້ຳ. ນີ້ ອັນນັ້ນເດີ ໂທລະສັບຫັ້ນ ຄັນເອົາໄປແລ້ວ ຄັນມັນຊິໄປແລ້ວຢູ່ນີ້ເດີ ເອົາໄວ້ເຮືອນເດີ ມັນອອກມາແລ້ວຈຶ່ງໃຫ້ມັນ ຄັນວ່າອ້າຍນຸ່ນຢູ່ ກໍໃຫ້ອ້າຍນຸ່ນຕໍ່ເດີ. ຂໍຊື້ໃຫ້ຜູ້ຢູ່ ຜູ້ໃດໄປແລ້ວບໍ່ໃຫ້ເດີ ແລ້ວຢ່າຄຽດອ້າຍໃດ. ບໍ່ ບໍ່ຄຽດ. ຄັນອ້າຍຍົງມາແລ້ວກໍໃຫ້ອ້າຍຍົງຄືນເນາະ. ໃຫ້ຫຼິ້ນຊົ່ວຄາວນະເນາະ. ແລ້ວບັດນີ້ຄັນນ້ອງຢູ່ອ້າຍເດີ 2-3 ເດືອນແລ້ວ ຈຶ່ງຊື້ໃຫ້ນ້ອງ ໃຫ້ນ້ອງຕ່າງຫາກເລີຍເດີ. ປ້າເຈັບຄຳທີ່ວ່າ ຢ່າແມ່ນລະອ້າຍ ບໍ່ແມ່ນເງິນອ້າຍ ສ່ານ ຕາໂທ ໂທ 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 ເຈັບຂະໜາດພີ່ນ້ອງ ມີຄ່າຂະໜາດຂອງເຂົານະ ຄ່າສຸດເລີຍ ປາກບໍ່ໄດ້ຈັກຄວາມເລີຍ ເພາະເງິນຄຳຕົນເດ້ ຕົນຢູ່ກະຜູ້ອອກຫົວຄິດປະດິດສ້າງ ຜູ້ພາເປພາມາ ຜູ້ພາອັນນັ້ນນະ ຫຼືບໍ່ ຢ່າແລະອ້າຍ ບໍ່ແມ່ນເງິນອ້າຍ. ປ້າໂຫດຂະໜາດເລີຍ ປາກບໍ່ໄດ້ຈັກຄວາມເລີຍ. ພີ່ນ້ອງເອີຍເນາະ ເພາະວ່າຕິດຕາມຕອນຕໍ່ໄປ ດຽວນີ້ອ້າຍຍົງເຫັນແລ້ວເນາະ ແລ້ວກໍຕິດຕາມເບິ່ງຕອນແລງວ່າລາວຊິໄປບໍ່ ຄັນເບິ່ງເດີ ບອກລູກເດີ ຢ່າຊວນໃຫ້ລູກຄຽດຫຼາຍ ຄັນວ່າ ໂອ້ ຄັນລູກຢາກໄປ ຢາກກິນຂະໜົມ ຂ້ອຍຊິພາໄປຊື້ນີ້ ຄັນຢາກໄປແທ້ໆກໍບອກ ອີ່ພໍ່ຊິໄປສົ່ງ ແຕ່ເປັນມື້ອື່ນຊະ ມື້ນີ້ອ້າຍເມື່ອຍແລ້ວ. ບອກໄປສົ່ງ ໄປກໍບໍ່ຮອດເຊີ. ມື້ນີ້ໄປກໍບໍ່ຮອດເຊີດອກ. ແມ່ອີມີຫັ້ນກໍວ່າບໍ່ໄປ ອີຍົງຫັ້ນກໍວ່າບໍ່ໄປ ອີຍົງຄືນນີ້ວ່າຈະໜີ ເຮົາບອກ ໂຕນີ້ຕັ້ງຫ່ວງ ວ່າບໍ່ຮູ້ນອນ ເອົາລະໄປນອນກັບແມ່ ແມ່ ຜູ້ໃດຫ່ວງ? ນີ້ນະ ເຄີຍໄດ້ຫ່ວງບໍ່ລູກນອນ? ຢ້ານບໍ່ໄດ້ແຈະຕິ? ອ້າວ ອີກແລ້ວ ເປັນຈັ່ງໃດ? ອ້າວ ອີກແລ້ວ ອ້າວ ບໍ່ຮູ້ນອນ ນອນຮືນ. ລອງເວົ້າດີໆດູ ເປັນຈັ່ງໃດ? ບໍ່ຜິດກັນ. ອີຍົງຫັ້ນວ່າຈິນອນນຳແມ່ຕິ ວ່າຈະນອນນຳເຈົ້າຫັ້ນ. ບໍ່ ວ່ານອນນຳແມ່ ວ່າອີແພດຫັ້ນວ່າແມ່ນວ່າມັນນອນຢູ່ຫັ້ນ ແລ້ວເຮົາປູແລ້ວ ປູແລ້ວອະ ບໍ່ນອນ ວ່າຢ້ານ ມານອນນີ້ ຢ້ານ ເພາະວ່າມານອນນີ້ ເຮົາປູ ແລ້ວຜູ້ນີ້ວ່າບໍ່ຮູ້ນອນ ບໍ່ຮູ້ນອນ. ອ້າວ ດ່າ ເວົ້າບໍ່ໄດ້ດ່າອ້າຍ ເວົ້າສອງເທື່ອ ວ່າບໍ່ໃຫ້ນອນ ວ່າບໍ່ໃຫ້ນອນ ອ້າວ ຄືນນະ ບໍ່ໄດ້ ເອົາ ວ່າດີໆ ວ່າດີໆ ເປັນຈັ່ງໃດ ນອນຢູ່ໃນເຮືອນນີ້ເນາະ ນອນຢູ່ເຮືອນບ່ອນອື່ນ ແຕ່ວ່າມັນເຂົາຈະເວົ້າ ເວົ້າໝົດ ລາວເຄີຍໄລ່ຊິເວົ້າບັດນີ້ ວ່າໄປນອນຄືນອື່ນຫັ້ນ ເຮົາບອກອີສົງຫັ້ນວ່າ ຕາງພຸ້ນວ່າຢ້ານ ບໍ່ມີໝູ່ຊິນອນ ມີໝູ່ມາແລ້ວ ບໍ່ຢ້ານລະ ເຮົາບອກມາລະມັນນອນຢູ່ ນອນ ໝົດແລ້ວແມ່ນບໍ່? ໝົດລະ ນັ້ນແຫຼະ ອ້າຍເຂົາເວົ້າ ບໍ່ຕົວະຕິ? ບໍ່ ຕົວະບາບກໍ ບໍ່ຕົວະ ບໍ່ຕົວະເນາະ ຮະ ມານີ້ ມາທາງນີ້ ມານີ້ເປັນຈັ່ງໃດ ຮະ ເຂົາເວົ້າຕົງເລີຍ ມັນວ່ານີ້ອ້າຍ ມັນວ່ານີ້ ບັກສົງຫັ້ນກໍເວົ້າຢອກ ເຂົາແຄດ ມັກແຄດໂຕນີ້ ສົງເວົ້າຢອກ ເວົ້າຢອກ ເຂົາເວົ້າຢອກເວົ້າຫຼິ້ນ ວ່າຈັ່ງໃດເວົ້າຢອກນະ ເຂົາເວົ້າຢອກວ່າເຮົາຊິມັກເອົາສາວ ອີຢົງຫັ້ນເຂົາມັກກັບພໍ່ ພໍ່ອີເຂ່ງກໍມາຢອກກັນ ນີ້ແຫຼະແຄດ ຫາກເຂົາບໍ່ໃຫ້ ແຄດຊື່ໆ ແຄດຊື່ໆ ໂອ້ຍ ເລື່ອງວຸ້ນໆ ພີ່ນ້ອງເອີຍ ກິນກໍມາ ເອົາມາ ມາແລ້ວໄປແລ້ວ ມານຳ ມາຫໍ່ເຂົ້າສອງຖ້ວຍ ແລ້ວວ່າເຈົ້າຫ້າຖ້ວຍ ແລ້ວມາຫານ້ອງຫ້າສອງຖ້ວຍ ແລ້ວໄປ ຖືກແລ້ວ ຖືກແລ້ວ ສ່ຳນັ້ນ ພຸ້ນລະ ສອງຖ້ວຍ ພໍລະ ສອງຖ້ວຍກໍຖືກ 4-5 ໂລລະ ຄັນບໍ່ຫາວ່າຕັດເພິ່ນນີ້ບໍ່ໄດ້ ຢ້ານເພິ່ນນີ້ຄຽດຫັ້ນເລີຍ ຄືໄອ້ນຸ່ນວ່າລະ ເປັນຫຍັງດອກອ້າຍ ບໍ່ແມ່ນເງິນອ້າຍ ແລ້ວເປັນຈັ່ງໃດ ອັນວ່າເລື່ອງອັນບໍ່ໃຫ້ລູກນອນມີແທ້ນີ້ ເອົາລອງເວົ້າດູ ເອົາ ວ່າ ບໍ່ແມ່ນລູກນະ ພໍ່ຄິງກັບສົງນະ ອີສົງ ພໍ່ຄິງວ່າຊິນອນນີ້ ເນາະ ຫັ້ນວ່າຊິນອນນີ້ ພໍ່ຄິງກັບສົງລະໄປນອນພຸ້ນ ແລ້ວເພິ່ນນີ້ລະວ່າໃຫ້ສົງມານອນພີ້ຫັ້ນນະ ຕົກລົງມັນສົງ ຫຼື ຍົງເກາະ ສົງ ບັກສົງ ລູກແມ່ມີນະ ຜູ້ເຍີນະ ແມ່ນ ຜູ້ເຍີນີ້ ເຂົາວ່າຢ້ານ ອໍ ມັນນອນນີ້ກໍຢ້ານ ອັນ ນອນກໍນອນ ນອນນີ້ໄດ້ຢ້ານໄດ້ຍິນກຶບກັບກຶບກັບ ໂອ້ເນາະ ບໍ່ນະ ແລ້ວບັດນີ້ ເອົາແນວນີ້ຊະ ເບິ່ງເດີ ແທ້ຈິງເຮືອນຫຼັງນີ້ນະ ຄັນແມ່ນລູກນ້ອງແທ້ ໃຫ້ນອນໃນເດີ ຄັນມີອີເຕົ້າ ອີຍົງ ອີຈອມໄດ້ ສ່ວນອີສົງ ຜູ້ອື່ນລະ ໃຫ້ຈັດການໃຫ້ນອນຄົນລະຫຼັງເດີ ອ້າຍກໍບໍ່ເຫັນດີນຳ ເພາະອັນນີ້ແມ່ນຄອບຄົວນ້ອງ ເອົາໄປວ່າຕໍ່ໄປເຮົາຊິເຮັດຄອບຄົວໃຜຄອບຄົວມັນເດ້ ບໍ່ຢາກໃຫ້ປົນເປກັນນະ ນີ້ ອີສົງນະນອນຫຼັງນີ້ ເຮືອນມັນແທ້ໆນະ ຫຼັງນີ້ ຫຼັງນີ້ ຕ້ອງປູບ່ອນນອນ ນອນຫັ້ນ ບໍ່ຕ້ອງຢ້ານ ຊິຢ້ານຫຍັງ ຢ້ານຫຍັງ ຄັນນອນນີ້ ເຂົາເຈົ້າແຈະກັນກໍໄດ້ຍິນ ມື້ໜຶ່ງ ເອົາ ມື້ໜຶ່ງລະດົງ ລະດົງເກລັດ ລະດົງສຸມປຣັກ ເຮັດແນວໃດ ແບບວ່າເຄີຍອັນນີ້ກະເຈີນ້ອຍເນາະ ຄັນວ່ານອນໃນນີ້ກະບໍ່ວ່າຜູ້ໃດກະບໍ່ໄດ້ເຈີແມ່ນບໍ່? ສົມມຸດເຮົາອອກໄປຄົນ ເມຍຊະວ່າເນາະ ກະຊະວ່າ ແມ່ນໆ ຄວາມຈິງຊະ ແບບວ່າເມຍເຮົາກະປະຕູກໍບໍ່ມີ ມື້ນີ້ເຮົາໄປທາງອື່ນ ແລ້ວມື້ນີ້ເຂົາກຸມແຈະເມຍເຮົາເດ້ ນາ ດີແລ້ວ ອັນນີ້ຖືກແລ້ວ ຄັນແມ່ນລູກແທ້ເຮົານອນໄດ້ ແມ່ນລູກ ແຕ່ວ່າບໍ່ເປັນຫຍັງເດີ ບໍ່ເປັນຫຍັງ ຄືເຮົານີ້ຈະມານອນ ເຮົາກໍບໍ່ນອນ ແລ້ວບັດນີ້ ເຮົາກໍບໍ່ນອນ ນ້ອງນອນຟັງ ໄລ່ໄດ້ບໍ່ງາມ ສົ່ງໄດ້ງາມ ມັກສົ່ງ ວ່າຊັ້ນ ອີນີ້ເວົ້ານະ ນ້ອງມັກອີສົ່ງ ເອົາ ລະເວົ້າດີໆດູ ເວົ້າດີໆ ນ້ອງມີຜົວແລ້ວ ນ້ອງບໍ່ຕ້ອງໄປວ່າມັກຜູ້ນີ້ຜູ້ນັ້ນ ບໍ່ດີ ເຂົາເອີ້ນເປັນຄົນບໍ່ດີ ເຫັນຜູ້ໃດງາມກໍແຕ່ ບໍ່ຕ້ອງໄປເອົາ ຂອງເຂົາ ຜົວເຂົາ ເມຍເຂົາ ສຸບຣີງາມເຂົາ ເອເທັງງາມເຂົາ ບໍ່ຕ້ອງຄຶດເດີ ມື້ນີ້ເດີ ເຮົາຢູ່ນຳເຮົາ ເຮົາຢູ່ນຳຜົວນຳເມຍເຮົາ ອັນນີ້ຜູ້ອື່ນງາມແລ້ວຊິໄປມັກບໍ່ໄດ້ ຕຳຫຼວດຈັບ ໂອ້ ນັ້ນນະ ຄົນລາວບໍ່ງາມ ສົ່ງງາມ ແນ່ ເຫັນບໍ່ ແນ່ ບາດນີ້ ບາດນີ້ເຮົາວ່ານີ້ເນາະ ຂໍໃຫ້ມັນຈົບຕົວນີ້ ບາດໜ້າເຮົາມີບົດຮຽນ ບໍ່ເຮັດຕື່ມເດີ ເວົ້າ ໄດ້ ບັກສົ່ງຫັ້ນງາມຊະໄດ ນ້ອງຄຳນ້ອຍເອົາ ໂອ້ຍ ຕາຍບໍ່ ໂອ້ຍ ສູບຢາອີກລະ ເພາະວ່າ ໂອ້ ເປັນອັນນັ້ນເນາະ ໂອ້ ບໍ່ຕ້ອງເວົ້າຕື່ມເດີ ມື້ນີ້ເດີ ອົດທົນ ເຮົາເປັນຜູ້ຊາຍອົດ ຄັນ ນ້ອງກໍຜູ້ສາວເຮົາ ແລ້ວກໍຊິ ໂອ້ ແລ້ວບັດນີ້ຈະໄດ້ຍິນຄຳນີ້ແລ້ວຊິມານອນນີ້ເນາະ ເຮົາຊິໄປຫານອນເນາະ ກໍໄດ້ກໍບໍ່ນອນລະເນາະ ຫາຟາດຫຍັງເມຍ ເມຍໄປມັກຜູ້ອື່ນ ແລ້ວຊິຢາກໃຫ້ເຂົາມານອນຢູ່ເຮືອນຕົວເອງ ໂອ້ ເຮົາກໍບໍ່ນອນແລ້ວ ນັ້ນນະ ໂອ້ ບໍ່ໄດ້ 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 ນາງລີນີ້ ບູລີ ບູລີ ເຈົ້ານີ້ ບູລີ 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 ເອີ້ນວ່າບູລີ ເອີ້ນກາລີ. ໂອ້ ບູລີ ບູລີ ກັບອັນສຸກ ສຸກມັນຜັກໄດ້ວ່າງາມ ມັນກໍໄດ້. ໂອ້ ອັນນັ້ນກໍຍອມຮັບວ່າງາມແທ້ ງາມເຂົາກໍບໍ່ເບິ່ງເຮົາດອກ ກໍນັ້ນນະ ຢ່າໄປຄິດເຖາະ. ບໍ່ຫົວເຮົາວ່າຊັ້ນເດ້. ໂອ້ ໄປຊອກເວົ້າໃຫ້ຫຍັງ ບໍ່ເຮົາເວົ້າບັດນີ້ເດີ ມັນຕ້ອງໃຫ້ກຽດຜົວເຮົາ ຜົວເຮົາເປັນຜູ້ດູແລ ແລ້ວເຮົາຕ້ອງຢູ່ນຳຜົວເຮົາ ຄັນ ໂອ້ ຄັນບໍ່ມັກແທ້ໆ ຄັນບໍ່ມັກແທ້ໆ ເຊັ່ນແນວໃດ ຄັນວ່າປະ ຄັນເລື່ອງປະນີ້ ອ້າຍເວົ້າຄວາມຖືກໃດ ຄັນສົມມຸດອັນ ດຽວນີ້ອັນເຄີຍລາວມັກນ້ອງ ລາວຮັກນ້ອງ ເພາະອ້າຍໄດ້ແຕ່ງດອງໃຫ້ນ້ອງ ຄັນວ່າ ໂອ້ ນ້ອງວ່າບໍ່ມັກແຫຼະ ຊິປະ ຊິປະ ນ້ອງກໍໄດ້ໄປຢູ່ທາງອື່ນໃດ ອ້າຍກໍຊິເອົານີ້ໄວ້ນີ້ ແນວນັ້ນໃດ ອ້າຍບໍ່ໄດ້ ອ້າຍຈະບໍ່ໄດ້ເຂົ້າຂ້າງຜູ້ນັ້ນຜູ້ນີ້ໃດ ຜູ້ໃດຖືກອ້າຍວ່າຖືກນ້ອງເດີ ໃຫ້ນ້ອງເຊື່ອໝັ້ນອ້າຍເດີ ໃຫ້ນ້ອງເຊື່ອໝັ້ນອ້າຍ ຜູ້ໃດຖືກອ້າຍວ່າຖືກ ຜູ້ໃດຜິດອ້າຍວ່າຜິດ ບໍ່ໄດ້ສົນໃຈອີກ ອ້າຍເວົ້າເອົາຄວາມຖືກຕ້ອງເທົ່ານັ້ນ. ໂດຍ ມາເວົ້າກັນ ເຈີນີ້ຄິດວ່າເຈີເອື້ອຍນີ້ວ່າ ນະ ເຮົາຢູ່ນີ້. ໂອ້ ມັນເປັນຊະນັ້ນ ຢາກໃຫ້ພວກສົ່ງມານອນນີ້ຊະວ່າ ໂອ້ ບໍ່ໄດ້. ຮູ້ແລ້ວ. ແລ້ວແນ່ ແນວນີ້ ເວົ້ານີ້ຊະເດີ ໄອ້ນູນກໍບໍ່ຕ້ອງໄປມັກ ໄອ້ນູນແມ່ນຜົວອີຕິກເດີ ບໍ່ຕ້ອງໄປມັກເດັດຂາດ. ເຂົາຈົດປະຫວັດມາແລ້ວ ຈົດປະຫວັດ. ອັນນີ້ບໍ່ຕ້ອງຂຶ້ນໄປມັກບັກນູນ ບໍ່ຕ້ອງຂຶ້ນໄປມັກອີຊົງ ບໍ່ຕ້ອງຂຶ້ນໄປມັກຜູ້ອື່ນ ເພາະນ້ອງມີຜົວແລ້ວ. ໂດຍ ດີແລ້ວ ດີແລ້ວ. ຖືວ່າເອົາບໍ່ຍົກຍ້າຍມັນຍັງມາໝົດແລ້ວ ມາຢູ່ນຳກັນ ເອົາມາພັດທະນາແລ້ວ. ໂອ້ ບໍ່ຢູ່ບ້ານມື້ດຽວແລ້ວມີບັນຫາຕະຫຼອດເນາະ ບ້ານອັນນີ້ຈະເປັນແນວໃດ ມັນຂາດເຮົາບໍ່ໄດ້ເດ້. ໂອ້ ກໍບ້ານປຸກລຸກ. ຕາຍ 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 ບໍ່ຈັກເລື່ອງໃດຕໍ່ເລື່ອງໃດ ຄັນບໍ່ຢູ່ນະ. ໂອ້ ນີ້ແຫຼະ ນ້ອງມີຫຍັງກໍຢ່າ ເວົ້າໃຫ້ອ້າຍຟັງເດີ ຄວາມຈິງຄືຄວາມຈິງ ທຸກຢ່າງເວົ້າໃຫ້ອ້າຍຟັງໂລດ. ໂດຍ ແລ້ວອ້າຍນີ້ເປັນຄົນທີ່ຈະບໍ່ເຂົ້າຊ້າຍອອກຂວາ ຜູ້ໃດຖືກອ້າຍກໍວ່າຖືກ ຜູ້ໃດຜິດອ້າຍກໍວ່າຜິດ. ຕາມກົດໝາຍ. ອັນນີ້ແຫຼະ ຄືແນວນີ້ນະ ເອົາ ສົມມຸດວ່າສາວລີນະ ແນວໃດກໍນ້ອງເຮັດດີທີ່ສຸດແລ້ວເນາະ ນ້ອງກໍເຮັດວຽກຄືອ້າຍບອກຫັ້ນແຫຼະ ທຸກຢ່າງນ້ອງເຮັດດີ ແຕ່ວ່າສາວລີວ່າ ໂອ້ ບໍ່ມັກນ້ອງລະ ຊິເອົາຜົວມາແລ້ວຊິປະ ຊິປະກໍປະ ແຕ່ວ່າອ້າຍບໍ່ໃຫ້ນ້ອງໄປໃສເດ້ ໃຫ້ນ້ອງຢູ່ນີ້. ໂດຍ. ຊອກເມຍຜູ້ມາໃໝ່ອີກ ໄຫນ ເປັນແນວນັ້ນເດ້ ບໍ່ໄດ້ສົນໃຈເດ້. ແຕ່ນ້ອງເຍອະ ອັນນີ້ນຳລາວຕື່ມເດ້ອ້າຍ. ລາວບໍ່ຢາກອາບນ້ຳ. ໂອ້ ແມ່ແສງຕີກ່ອນ ເສັດບາດນີ້. ໂອ້ ໂອ້ ບໍ່ອາບນ້ຳ ຕີແມ່ ບໍ່ໄດ້ເລື່ອງໄດ້ ຕິດໃບແດງແລ້ວໃດ ບໍ່ໄດ້ແຫຼະ. ເປີດແມ່ກົ້ນ ເບິ່ງບາດນີ້ ແຕ່ລະມື້ອ້າຍຈະໃຫ້ຄລິບ ດຽວນີ້ເພາະວ່າເຮົາຈະປິ່ນກ້ອງໃສ່ບໍ່ໄດ້ ເພາະລາວຍັງສູບຢາ. ໂອ້ ພະເຈົ້າວ່າໄປຊະນັ້ນ. ໂອ້ຍ ວ່າຜິດໄປຊະນັ້ນ. ເອົາ ໃນຕົວເອງບໍ່ອາບນ້ຳ ກໍອາບ ຊິມື້ກໍອາບ. ໂອ້ຍ ບໍ່ອາບຕິ ວ່າໄດ້ອາບບໍ່? ອັນຂ້ອຍຄິງມາ ຂ້ອຍບໍ່ຕັ້ງ ຂ້ອຍເອົາຜູ້ສາວ ຜູ້ສາວບໍ່ໄດ້ເດັດຂາດດອກ. ປາໂທ້ ເຮັດແລ້ວບັດນີ້ກວ່າ ແລ້ວຢ່າ ຜູ້ນ້ອງກໍມາຕັ້ງຂໍ້ ຜູ້ນ້ອງກໍຢູ່ຖ່າຍຜູ້ສາວເບິ່ງ. ຢ່າ ດຽວ ອ້າຍຖາມ ແລ້ວຈັກມື້ລາວບໍ່ໄດ້ອາບນ້ຳນະ? ສອງສາມມື້ຫຼັງໃຫ້ ບໍ່ອາບ. ສອງສາມມື້ຫຼັງລະມາອາບມື້ວານນີ້ ອາບວານນີ້ ແນ່ ກະສະນັ້ນ ໂອ້ ນ້ອງ ອັນນີ້ລະນ້ອງບໍ່ຕ້ອງຮ້າຍ ເວົ້າຄວາມຈິງ ແນ່ ສາມ ດຽວ ສາມມື້ເຮົາກໍໄປອາບ ນະ ມື້ແລງເຮົາກໍໄປອາບ ນະ ຊັ້ນສາມມື້ແລ້ວນ້ອງບໍ່ອາບ ແລ້ວນ້ອງຫາກອາບມື້ແລງວານນີ້ມັນກະເໝັນ ຕ້ອງອາບຄູ່ມື້ນ້ອງເດີ ອາບມື້ລະເທື່ອ ມື້ລະເທື່ອ ບໍ່ອາບ ບໍ່ຮູ້ຢູ່ ແລະນີ້ ໂອ້ຍ ພໍ່ບໍ່ຮູ້ຢູ່ ເຮືອນກໍບໍ່ປົກ. ໂອ້ຍ ພີ່ ທະນາ ອັນທະນາເຮົາບໍ່ໄດ້ມາຢູ່. ອ້າວ ເປັນເຮືອນນີ້ເຂົາມ້າງ ເຂົາຈູດ. ໂອ້ ຜູ້ໃດຊິຈູດ? ໃຜຊິຈູດ? ເອົາ ຫາ ຜູ້ໃດຊິຈູດ? ຜູ້ໃດມີສິດມີອຳນາດໃສມັນຈະມາຈູດເຮືອນນີ້? ໂອ້ຍ ທະນາເຮົາໄປ ເຮົາໄປໄກໆ ໄປເລິກໆ. ຢ່າ ລີ ນ້ອງ ທາງແຂວງເຂົາມາ ບໍ່ໄດ້ມາປຸກ ທາງແຂວງເຂົາບໍ່ໄດ້ມາ ບໍ່ປຸກ ບໍ່ປຸກຊະໄດ້ ເຂົາປຸກແລ້ວໝົດແລ້ວ. ເອີຍ ອັນນີ້ແຫຼະນ້ອງນະ ອ້າຍເວົ້າແລ້ວນະ ເຮັດຊະໄດ້ ກໍວ່າຕົວເອງບໍ່ອາບກໍບໍ່ອາບ ເຮັດແນວໃດ ແລ້ວໝູ່ກໍເວົ້າ ເວົ້າແລ້ວຊິຄຽດໄດ້ຫຍັງ? ໂອ້ຍ ແນວຕົວເອງບໍ່ອາບແທ້. ຖານະເປັນນ້ອງ ນ້ອງສາວ ອີຕິກກໍບໍ່ຢູ່ ອີຈັນກໍບໍ່ຢູ່ ອີແພດກໍບໍ່ຢູ່. ຢ່າ ຢ່າ ເພິ່ນເອົາໄປໝົດ. ໄປເລີຍ ໄປເລີຍ ໄປມື້ນີ້ເລີຍ ໄປ ໄປແມ ໄປມື້ນີ້ ໄປ ໄປແມ ໄປເລີຍ ໄປແມ ໄປດຽວນີ້ເລີຍ ໄປແມ. ອັນຫວັງ ອັນວ່າໄປທາງນັ້ນນີ້ ເຮົາບໍ່ຢູ່. ບໍ່ຢູ່ກໍບໍ່ຢູ່ ບໍ່ຢູ່ ນ້ອງໄປໃສນ້ອງກໍໄປ. ຄັນວ່າ ອີເວັດຫັ້ນກໍເວົ້າ ຜູ້ໜຶ່ງເຂົາກໍເວົ້າ ເຂົາເວົ້າ. ຢ່າໄປເກາະເລື່ອງຂອງຜູ້ອື່ນ ຂອງຜູ້ອື່ນບໍ່ມີເຮົາເວົ້າຫຍັງດອກ. ຢ່າໄປຊອກເລື່ອງ. ຊາວບ້ານທຸກຄົນນະ ເຂົາພ້ອມຊ່ວຍເຫຼືອພວກນ້ອງ. ກໍວ່າຫ່ວງ ຫ່ວງບໍ່ແມ່ນຈຸຄົນເປົ່າ ກໍວ່າຫ່ວງຈຸນີ້ ເຂົາກໍບໍ່ຢູ່. ບໍ່ຢູ່ກໍບໍ່ຢູ່ ເຮັດແນວໃດ? ບໍ່ຢູ່ກໍເມືອໄປ ຢາກໄປທາງໃດກໍໄປ ອ້າຍບໍ່ໄດ້ແຄລະໄດ໋ນ້ອງ. ຄືແມ່ອີມິດກໍບໍ່ໄດ້ມາ. ຢ່າ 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 ນ້ອງເບິ່ງອ້າຍພີ້ນະ ໄປເບິ່ງຜົວຫຍັງນ້ອງ ຢ່າ ອ້າຍພີ້ນະ ມາເບິ່ງອ້າຍພີ້ນະ ຈະເບິ່ງເຮັດຫຍັງ? ອີຄູນເຂົາກໍມາຕິດເທື່ອໜຶ່ງ ເຂົາເປມາໝາກມ່ວງ ເຂົາເບິ່ງເບິ່ງ ເຂົາກັບ ເຂົາໜີ. ເຂົາແລ່ນ ເກັ່ງຄັກເນາະ ເກັ່ງຄັກ ເຂົາເກັບໝາກມ່ວງ ເຂົາໄປຂາຍ ໄດ້ເງິນ ໄດ້ເຂົ້າ ເຂົາເປຄືນ. ເກັ່ງແນວນັ້ນ ເອົາໂລດ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ເອື້ອຍ ຄືນ້ອງ ນ້ອງນີ້ຢູ່ຕິຈັກບຶດ ເອື້ອຍ ເຮົາຢູ່ ເຮົາເກັບເຄື່ອງເຮົາ ນີ້ ນີ້ ເຮົາເປໝາກຄໍ ເປຍອດບຸນ ເປຍອດຫວາຍ ເກັ່ງ. ເກັ່ງ ແຊບເນາະ. ນີ້ ເຮົາເຫັນ ເຮົາເຫັນອ້ອນ ເຮົາອ້ອນ. ເກັ່ງສຸດ. ເຮົາໄປຂາຍຢູ່ ອ້ອນບໍ່ມີແລ້ວ ດຽວນີ້ບໍ່ມີແລ້ວ ໄຟແລ້ວ ໄຟໄໝ້ໝົດແລ້ວ. ມັນກໍຄັນເຮົາຂາຍ. ເກັ່ງຄັກ ເກັ່ງຄັກ. ມາເຂົ້າ ເຂົ້າເຮົາກໍເປຄັນດຽວ. ເຮົາຈົກປູຈົກປາ ເຮັດປາເຮັດນີ້ເຮັດນັ້ນ ເກັ່ງ. ໂອ້ ເກັ່ງບໍ່? ຈົກປູຈົກປາກໍເກັ່ງເນາະ. ເຮົາຈົກຄົນດຽວ ເອົາມາຕົ້ມ ຜູ້ນ້ອງມາໂລະ. ຖືວ່າ ໄປປ່າ ມື້ນີ້ສະຫຼຸບມື້ນີ້ນີ້ ຖ້າວ່າມີການຜິດພາດນີ້ ມາ ຄັນວ່າອີ່ຫຍັງກໍຕາມກໍຕາມໃຈແຫຼະພີ່ນ້ອງເອີຍ ບ່າວນາວກໍບໍ່ໄດ້ຫ້າມແຫຼະເນາະ. ເອື້ອຍຍິງຢາກເຂົ້າ ເອົາເຂົ້າໃຫ້ ເອົາຂອງກິນໃຫ້ ກິນອີ່ມກັບເຫາະແກ້ມເຄື່ອງເຊີໆ ນີ້. ເອົາ ຄັນເກັ່ງຊັ້ນເອົາໂລດ ໄປນຳດອກເອີຍ. ໄລ່ອອດ ເຮົາຄົນຈະເຍີະອອດ ມື້ນີ້ເຮົາບໍ່ອາບແລ້ວ ມື້ແລງເຮົາກໍໄປອາບ. ແນວໝູ່ລະວ່າຕົວເອງບໍ່ອາບນ້ຳຊື່ ຈະມາຄຽດໃຫ້ໝູ່ ແລ້ວຕົວເອງກໍບໍ່ອາບແທ້ ສາມມື້. ອາບມື້ໜ້າ ມື້ອື່ນລະ ມື້ໜຶ່ງກໍໄປອາບບໍ່ໄດ້ ອາບມື້ໜຶ່ງສີ່ເທື່ອ. ເຮົາໄປປ່າເຮົາກໍອາບ ນ້ອງກໍອາບ. ຄົນເຮົາບາງມື້ນີ້ ເຮົາຂີ້ ໂນນ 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 ຢ່າ ນ້ອງເບິ່ງແດ່ ມື້ນີ້ບໍ່ແມ່ນພວກອ້າຍຜິດເດີ ສາວລີຊື່ໆ ວ່າເລື່ອງບໍ່ອາບນ້ຳແລ້ວ ລາວຄຽດເອງກ່ອນເດີ. ນ້ອງເບິ່ງດີໆ ເນາະ ພວກອ້າຍບໍ່ FC ເຂົາເບິ່ງລະ ເຂົາບໍ່ຢູ່ ເຂົາຢູ່ທີ່ຜູ້ລາວ ເຂົາບໍ່ໄດ້ເຈັບບໍ່? ໂອ້ຍ ນ້ອງຢ່າຄິດເຖີແນວນັ້ນນະ ນ້ອງຢ່າຄິດເຖີ ບໍ່ມີພວກນ້ອງແລ້ວເຂົາບໍ່ແຈກນະ ບໍ່ຄິດດອກ ບໍ່ຖ້າຄິດ ບໍ່ຖ້າຄິດ ບໍ່ຖ້າຄິດ. ເຂົາມາເບິ່ງ ໃນຕ່າງແຂວງເຂົາມາເບິ່ງ ໂອ້ ຢູ່ທີ່ຈຸຄົນລາວ ເງິນເຂົາກໍບໍ່ໄດ້ແຈກ ຊິເດີເຂົາກໍບໍ່ໄດ້ແຈກ ເຂົາບໍ່ໄດ້ແຈກຫຍັງແຫຼະ. ເອີຍ ບໍ່ຖ້າຄິດດອກ ບໍ່ຖ້າຄິດ ບໍ່ຖ້າຄິດ. ຄືວັນນາແວນ ບັນຊີຟານເຮົາໄປ ໂອ້ ນ້ອງມາແລ້ວ ແຈກເອົາເຂົ້າ ໝາກເຜັດ ເກືອ ແຕງວ່າ ຈັບ ຂອບໃຈເດີເຈົ້າ. ເຮີ້ຍ ສ່ຳນັ້ນແມ່ນບໍ່? ສ່ຳນັ້ນ ສ່ຳນັ້ນ ໂອ້ ໄດ້ກິນສ່ຳນັ້ນ ເປໄປຊິລົ້ມຊິຕາຍກິນໝົດ. ໂອ້ ຄວາມໂອຫັງເກັ່ງຂະໜາດເລີຍພີ່ນ້ອງເອີຍ ແລ້ວຈະລໍເບິ່ງເດີ ຄວາມເກັ່ງຂອງອັນນາງນະ ຊິເກັ່ງຈັກກີ້ນ້ຳ ແລ້ວຄັນນ້ອງໄປນະ ແມ້ແຕ່ເຄື່ອງອັນໜຶ່ງ ອ້າຍບໍ່ໃຫ້ໄປເດັດຂາດ ໂສ້ງເສື້ອທີ່ວ່າອ້າຍເອົາມານະ ອ້າຍບໍ່ໃຫ້ນ້ອງໄປເດັດຂາດ ຄັນນ້ອງຊິເກັ່ງຕໍ່ອ້າຍນະເດີ ທຸກຢ່າງທີ່ຕົວໃດທີ່ເປັນຂອງນ້ອງນະ ໂທລະສັບເອົາໄປໂລດ ໝອນອີ່ຫຍັງຕ່າງຊາດ ອີ່ຫຍັງເຄື່ອງ ອີ່ຫຍັງຕ່າງທີ່ວ່າເຂົາມາແຈກນະ ອ້າຍບໍ່ໃຫ້ໄປອອກຈາກນີ້ເດັດຂາດ ນ້ອງເກັ່ງ ນ້ອງໄປຊອກຜູ້ດຽວນ້ອງເດີ. ເທົ່ານັ້ນເດ້ ແຟັບສະບູ ໄມ້ສີຟັນ ມຸ້ງທຸກຢ່າງ ອ້າຍບໍ່ໃຫ້ໄປ ເອົາແຕ່ເຄື່ອງຕິດກາຄິງນ້ອງໄປເດີ ຄັນນ້ອງເກັ່ງ ຄັນນ້ອງໄປ ນ້ອງວ່າເກັ່ງ ໄປຊອກຫຍັງເອົາໄປຂາຍເອົາເງິນ ໄປ ເກັ່ງ ໄປໂລດເດີ ແຕ່ບໍ່ໃຫ້ເອົາຫຍັງໄປ ເຂົ້າເມັດໜຶ່ງອ້າຍກໍບໍ່ໃຫ້ເອົາໄປຈາກນີ້ ໂອເຄເດ້ ແນວນັ້ນເດ້ ເວົ້າຄວາມຈິງເດ້ ໝູ່ລາວເວົ້າຊ້ອນຢ່າງເຮົາຕົວເອງເປັນຄົນດີ ລາວໄປໃຫ້ໝູ່. ຄືພໍ່ອີຄິງເຂົາວ່າຊື້ ກິນຄັນນີ້ເຂົາມາ ເຂົາຊື້ຮ້ານເຕັມ ເຂົາໄປພຸ້ນແຫຼະ. ອ້າຍບໍ່ສະອອນ ຈີເປຖ່ານໄປເທົ່າໃດ ອ້າຍກໍບໍ່ສະອອນດອກ ຢ່າມາເວົ້າໃສ່ ອັນຖ່ານໄຟສາຍຊື່ ອ້າຍຢູ່ບ້ານມັນມີໄຟສາຍ ມັນມີໄຟຟ້າໃຊ້ ອ້າຍບໍ່ສະອອນນະ ອັນແບບນັ້ນ ອ້າຍບໍ່ສະອອນ ຈີເປຈົນຫຼັງຫັກ ອ້າຍກໍບໍ່ສະອອນດອກຖ່ານນັ້ນນະ. ແມ່ອີມິດກັບພໍ່ວ່າບໍ່ຮັກ. ບໍ່ຮັກຜູ້ໃດ? ວ່າບໍ່ຮັກອີເລ່ບໍ່? ອ້າວ ນີ້ເຂົາວ່າບໍ່ຮັກ. ອ້າວ ບໍ່ຮັກເຮັດຈັ່ງໃດ? ບໍ່ຮັກແລ້ວເຂົາເອົາ ເຂົາເປັນເຂີຍ ເຂົາບໍ່ຮັກເຮັດຈັ່ງໃດ? ແລ້ວນ້ອງເດເຮັດຈັ່ງໃດ? ໂອ້ຍ ຕາຍຄັກ ຍຸງຂະໜາດພີ່ນ້ອງເອີຍ ໂອຫັງຂະໜາດເລີຍ ປາໂທ້ ນະ ຜູ້ທາງຂວານກໍຄືກັນພີ່ນ້ອງເອີຍ. ໂອ້ ມີແນວຄິດຂະໜາດເລີຍ ເຫັນບໍ່ ພຸ້ນ ໄປມາຊິໄດ້ໄປເອົາກັນຢູ່ປ່າຕິ ໂນ່ນນີ້ນະ ບໍ່ແມ່ນຕິ ປາໂຕ ເພິ່ນວ່າ ເພິ່ນໄປຈົກປູເກັ່ງ ໄປຂຸດໂອນເກັ່ງ ໄປແລກເຂົ້າແລກນ້ຳກິນ ເພິ່ນວ່າ ໂອ້ ຢາກໄປເຫັນເດ້ ລີເອີຍ ຢາກໄປເຫັນໄດ໋ ຄືອ້າຍວ່າເດ້ ຄືອ້າຍເວົ້ານ້ອງ ຄັນວ່ານ້ອງຊິໄປ ອ້າຍກໍບໍ່ຫ້າມ ແຕ່ວ່າເຄື່ອງ ຄົນລາວດີ ໄປວ່າ ໂອ້ ຢ້ານ ໄປເລີຍໜຶ່ງວ່າ ໂອ້ ຢ້ານ ບໍ່ໄດ້ກິນ ອ້ອນກໍບໍ່ໄດ້ກິນ ງູເຫຼື້ອມກໍບໍ່ໄດ້ກິນ ໂຕຮອກກໍບໍ່ໄດ້ກິນ ກະແຕກໍບໍ່ໄດ້ກິນ ໄກ່ຍົນ ແມ່ນ ໄປໜ້ອຍໜຶ່ງກໍ ມີຮອດໄກ່ຍົນແລ້ວບັດນີ້ ຜູ້ໃດຢ້ານ ຜູ້ລາວນະ ຜູ້ລາວວ່າໄປ ໂອ້ ວ່າຢ້ານ ຢ້ານຜີ ນີ້ ໄປຢູ່ບ້ານ ທີ່ເຮົາສາມຄົນນີ້ ໝູ່ເຮົາສາມຄົນນີ້ ອັນໄປ ໂອ້ ໂອ້ ຄັກເນາະ ສະບາຍ ສະບາຍກໍສະບາຍ ແຕ່ຈື່ຄວາມອ້າຍເວົ້າເດີ ຄັນນ້ອງໄປນະ ແມ່ນແຕ່ອັນໜຶ່ງ ແມ່ນແຕ່ແມ່ນຫຍັງ ນ້ອງກໍບໍ່ຕ້ອງໄປເດີ ຄັນນ້ອງເອົາໄປລະ ອ້າຍຊິເອົາ ຜູ້ລາວນີ້ກະເທດ ຜູ້ລາວໄປນອນສາມຄືນຫົກຄືນລະ ໂອ້ ໄປຫາກິນ ໄປຍິງໂຕຮອກກະແຕກັບໝູ່ ໝູ່ສັດໝູ່ພານຫັ້ນ ໂອ້ ຢ້ານ ຢ້ານຜີ ຢ້ານ ເຮີ້ຍ ອ້າຍບໍ່ຢ້ານດອກ ອ້າຍແຕ່ຜູ້ອື່ນຢ້ານ ອ້າຍບໍ່ຢ້ານ ເບິ່ງ ອ້າຍໄປພັກຜ່ອນກ່ອນເດີ ລົມໄຮ້ສາລະ ລົມໄປລົມມາເດີ ເອົາໄປເອົາມາ ຈະເປັນເລື່ອງໃດຕໍ່ເລື່ອງໃດບໍ່ຮູ້ ຮະ ນັ້ນໄດ້ລະເດີ ບັກອັນນັ້ນກໍຢາກຄຽດອັນນັ້ນ ໂອ້ຍ ຄຽດກະຢ້ານຫວາ ເພິ່ນຊິຄຽດກະແຕ ມັນບໍ່ໄດ້ສົນໃຈນະ ມັນຄຽດກະຄຽດ ບໍ່ສົນໃຈ ເອີຍ ແມ່ນຫຍັງມັນຊິບໍ່ຄຽດຫັ້ນ ເຮົາເບິ່ງແລ້ວເຮົາດີໃຈ ຄຽດກະຢ່າ ຄຽດກະຢ່າ ເລື່ອງຢາເຮົາອົດພະຍາຍາມ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ອາບມື້ນີ້ສອງມື້